ຄົນລາວຕາມຊົນນະບົດນີ້ ຍອມຮັບວ່າມາຫາເງິນຢູ່ທີ່ປະເທດໄທຫຼາຍເນາະ. ເຫດຜົນຫຼັກໆທີ່ມາປະເທດໄທນີ້ກໍຄືແບບວ່າ ແນ່ນອນເນາະ ຢູ່ໄທຫາເງິນງ່າຍ ແລະກະໃຊ້ຊີວິດກະຄ່ອນຂ້າງທີ່ຈະສະດວກສະບາຍພີ່ນ້ອງ. ສອງມາກໍຄືແບບວ່າຄົນລາວຄິດວ່າປະເທດໄທຄືແບບວ່າເປັນຄວາມຫວັງ ເປັນຄວາມຝັນສຸດທ້າຍທີ່ແບບວ່າທີ່ຈະເຮັດໃຫ້ເຮົາແບບວ່າມີຊີວິດທີ່ດີຂຶ້ນ ຊີວິດຄອບຄົວແບບວ່າມີຢູ່ມີກິນເນາະ. ເພາະວ່າໂລກປັດຈຸບັນນີ້ ແນ່ນອນພີ່ນ້ອງວ່າມັນແບບວ່າຍຸກເງິນເນາະ ບໍ່ມີເງິນມັນກະຢູ່ບໍ່ໄດ້. ເຫດຜົນທີ່ຄົນລາວແບບວ່າຢາກມາຫາເງິນປະເທດໄທກໍແບບຊີ້ແຫຼະພີ່ນ້ອງ ໜີຄວາມຍາກຈົນແຫຼະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາຕອບຄອມເມັນພີ່ນ້ອງຄົນໄທຫຼາຍໆຄົນທີ່ເພິ່ນຖາມເຂົ້າມາເນາະ ວ່າເພິ່ນສົງໄສວ່າເປັນຫຍັງຄົນລາວເຖິງແບບວ່າເຂົ້າມາທຳງານແຕ່ປະເທດໄທແບບຊີ້ນະ. ເພາະວ່າບາງຄົນກໍອາດຈະບໍ່ໄດ້ຕິດຕາມຂ່າວສານແບບວ່າກ່ຽວກັບໄອ້ປະເທດລາວແບບຊີ້ເນາະ ກໍແນ່ນອນແຫຼະ ອາດຈະບໍ່ເຂົ້າໃຈພີ່ນ້ອງ. ແລະກະຄລິບນີ້ເຮົາກໍຊິມາອະທິບາຍ ແລະກະຊິມາບອກເນາະ ຄືຢູ່ຊົນນະບົດ ສປປ ລາວເນາະ ສຳລັບຄົນບ້ານນອກຕາມຊົນນະບົດນີ້ ຍອມຮັບວ່າມາຫາເງິນຢູ່ທີ່ປະເທດໄທຫຼາຍເນາະ. ເຫດຜົນຫຼັກໆທີ່ມາປະເທດໄທນີ້ກໍຄືແບບວ່າ ແນ່ນອນເນາະ ຢູ່ໄທຫາເງິນງ່າຍ ແລະກະໃຊ້ຊີວິດກະຄ່ອນຂ້າງທີ່ຈະສະດວກສະບາຍພີ່ນ້ອງ. ສອງມາກໍຄືແບບວ່າຄົນລາວຄິດວ່າປະເທດໄທຄືແບບວ່າເປັນຄວາມຫວັງ ເປັນຄວາມຝັນສຸດທ້າຍທີ່ແບບວ່າທີ່ຈະເຮັດໃຫ້ເຮົາແບບວ່າມີຊີວິດທີ່ດີຂຶ້ນ ຊີວິດຄອບຄົວແບບວ່າມີຢູ່ມີກິນເນາະ. ເພາະວ່າໂລກປັດຈຸບັນນີ້ ແນ່ນອນພີ່ນ້ອງວ່າມັນແບບວ່າຍຸກເງິນເນາະ ບໍ່ມີເງິນມັນກະຢູ່ບໍ່ໄດ້. ເຫດຜົນທີ່ຄົນລາວແບບວ່າຢາກມາຫາເງິນປະເທດໄທກໍແບບຊີ້ແຫຼະພີ່ນ້ອງ ໜີຄວາມຍາກຈົນ ແລະກະໜີຄ່າຄອງຊີບ. ເພາະວ່າຢູ່ບ້ານເຮົາອະ ຄ່າຄອງຊີບມັນຄ່ອນຂ້າງທີ່ຈະສູງ ແລະກະບ່ອນຫາເງິນຫາຫຍັງມັນກະຄ່ອນຂ້າງທີ່ຈະຍາກເນາະ. ຄົນລາວເອງກໍເລີຍຄິດວ່າປະເທດໄທແຫຼະເປັນຄວາມຫວັງເນາະ ທີ່ຈະເຮັດໃຫ້ແບບວ່າເຮົາມີຊີວິດທີ່ດີຂຶ້ນ ຊີວິດຄອບຄົວທີ່ດີຂຶ້ນເນາະ ກໍເລີຍແບບວ່າມາຫາເງິນຢູ່ທີ່ປະເທດໄທຫຼາຍເນາະ. ຖາມວ່າໄປປະເທດອື່ນມີບໍ່? ມັນກໍມີ ແຕ່ກໍສ່ວນໜ້ອຍ ສ່ວນຫຼາຍກໍຊິມາໄທແຫຼະພີ່ນ້ອງ. ຄືຢ່າງເຮົາເວົ້າ ມາໄທກໍມີຂໍ້ດີຫຼາຍສິ່ງຫຼາຍຢ່າງພີ່ນ້ອງ ກໍຄືແບບວ່າ ໜຶ່ງມາມັນໃກ້ບ້ານເຮົາເນາະ ສອງມາກໍຄືແບບວ່າເຮົາຢາກແບບວ່າເຮົາຢາກກັບຕອນໃດກໍກັບໄດ້ແບບຊີ້ນະ ມັນຢູ່ໃກ້ໆ ແລ້ວກະພາສົງພາສາກໍບໍ່ຕ້ອງໄປຮຽນໄປຫຍັງ. ຖ້າເກີດວ່າເຮົາໄປແບບວ່າປະເທດອື່ນ ມັນກໍຕ້ອງໄປຮຽນພາສາ ມັນກໍຕ້ອງເສຍເງິນ ມັນກໍຕ້ອງຄ່າໃຊ້ຈ່າຍ ມັນກໍຕ້ອງມີແບບຊີ້ນະ. ຊຶ່ງແບບວ່າຄົນລາວກໍຊິບໍ່ຄ່ອຍແບບວ່າມີເງິນມີທອງອີ່ຫຍັງດອກພີ່ນ້ອງ ຄົນຕາມບ້ານນອກອະເນາະ ມັນບໍ່ຄ່ອຍມີເງິນໄປຮຽນໄປຫຍັງດອກ. ຄືແບບມາໄທກໍບໍ່ຕ້ອງໄປຮຽນອີ່ຫຍັງ ພາສານີ້ກະຍິ່ງແບບວ່າບໍ່ຮຽນເລີຍ ເພາະວ່າຄົນລາວເອງກໍຮູ້ຢູ່ແລ້ວເນາະ ພາສາໄທ ພາສາລາວອະ ມັນໃກ້ຄຽງກັນ ແລ້ວກະວັດທະນະທຳ ການຢູ່ການກິນກະໃກ້ຄຽງກັນພີ່ນ້ອງ ກໍເລີຍເຮັດໃຫ້ຄົນຕາມແບບວ່າບ້ານນອກ ຫຼືວ່າຕາມຊົນນະບົດນີ້ເລືອກທີ່ຈະມາໄທພີ່ນ້ອງ. ເພາະວ່າຄົນທີ່ມາໄທກະຫຼາຍຄົນປະສົບຄວາມສຳເລັດນີ້ເນາະ ກໍຄືແບບວ່າເຮົາກໍເຫັນແບບວ່າຫຼາຍໆຄົນແບບວ່າ ເອີຍ ປະສົບຄວາມສຳເລັດນະ ແບບຊີ້ ຫຼາຍຄົນກໍຈະແບບວ່າຢາກມາແບບວ່າຫາເງິນແບບຊີ້ນະ. ມັນກະຄືຢ່າງເຮົາເວົ້າເນາະ ຍຸກສະໄໝນີ້ມັນຍຸກເງິນເດ້ພີ່ນ້ອງ ບໍ່ມີເງິນມັນກະຢູ່ບໍ່ໄດ້ເນາະ ເພາະທຸກສິ່ງທຸກຢ່າງມັນກະລ້ວນໃຊ້ເງິນ. ການທີ່ເຮົາຢາກໄດ້ນັ້ນ ຢາກໄດ້ນີ້ ເຮົາກໍຕ້ອງໃຊ້ເງິນເນາະ. ການທີ່ເຫັນຄົນອື່ນມີນັ້ນມີນີ້ ມັນກໍຢາກມີ ມັນກໍຢາກໄດ້ ກໍຕ້ອງຈຳເປັນຕ້ອງແບບວ່າດີ້ນລົນເຂົ້າມາແບບວ່າຫາເງິນຢູ່ທີ່ປະເທດໄທເນາະ. ເຮົາເຊື່ອວ່າຫຼາຍຄົນກໍມີຄວາມຝັນຄວາມຫວັງຫັ້ນແຫຼະພີ່ນ້ອງ ເພາະວ່າທຸກຄົນນະເນາະ ກໍຢາກໄດ້ຢາກມີຫັ້ນແຫຼະເນາະ. ເຮົາເຂົ້າມາໃຊ້ປະເທດໄທກໍຢ່າລືມທຳຕົວໃຫ້ດີ ຢູ່ໃຫ້ເປັນ ຢູ່ໃນກອບ ຢູ່ໃນກົດໃນເກນ ຢູ່ໃນກົດລະບຽບ. ສິ່ງສຳຄັນ ມາລະຍາດທາງສັງຄົມ ໃຫ້ກຽດເຊິ່ງກັນແລະກັນ. ພີ່ນ້ອງຄົນໄທເພິ່ນກໍບໍ່ໄດ້ມີຫຍັງຫຼາຍດອກ. ຖ້າເກີດວ່າແບບເຮົາບໍ່ສ້າງຄວາມວຸ່ນວາຍ ແລະເຮົາບໍ່ສ້າງບັນຫາ ເພິ່ນກໍບໍ່ມີຫຍັງກັບເຮົາພີ່ນ້ອງ. ພະຍາຍາມຢູ່ໃຫ້ເພິ່ນຮັກ ບໍ່ແມ່ນວ່າຢູ່ໃຫ້ເພິ່ນກຽດເນາະ. ເພາະວ່າປັດຈຸບັນນີ້ອະ ຍອມຮັບວ່າຄົນລາວເຮົານີ້ມາຫາເງິນຢູ່ໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ. ຄືຢ່າງເຮົາເວົ້າວ່າ ມັນມີຄວາມຍາກຈົນ ມີຄ່າຄອງຊີບ ມີຫຼາຍສິ່ງຫຼາຍຢ່າງພີ່ນ້ອງ ແບບຍຸກສະໄໝມັນປ່ຽນອະເນາະ ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝອະ. ຖ້າເກີດວ່າເຮົາຢູ່ແບບວ່າຢູ່ເດີມໆ ມັນກໍຢູ່ບໍ່ໄດ້ດອກພີ່ນ້ອງ ຍຸກສະໄໝມັນພາໄປອະ ເຮົາກໍຕ້ອງແບບປັບປ່ຽນ. ຄົນລາວກໍຍັງມີຄວາມໂຊກດີທີ່ມີປະເທດໄທເປັນບ່ອນທຳມາຫາກິນ ແລະກະຍັງມີຄວາມໂຊກດີຕົງທີ່ວ່າ ພາສາໄທກັບພາສາລາວນີ້ໃກ້ຄຽງກັນພີ່ນ້ອງ. ມັນມີຂໍ້ດີຫຼາຍສິ່ງຫຼາຍຢ່າງເນາະ ເພາະວ່າຄົນລາວປັດຈຸບັນນີ້ອະ ສ່ວນຫຼາຍກໍແບບວ່າເຮັດຫຍັງກໍແລ້ວແຕ່ ກະບໍ່ວ່າຊິເປັນແບບວ່າຫາຄວາມຮູ້ ຫານັ້ນຫານີ້ ສ່ວນຫຼາຍກໍຊິແບບວ່າຫາຈາກປະເທດໄທ ໂດຍສະເພາະຫາເງິນກໍຫາຈາກປະເທດໄທ ແລ້ວກະຫາຫຍັງຕ່າງໆ ເຮັດນັ້ນເຮັດນີ້ ແບບກ່ຽວກັບແບບວ່າຊີວິດປະຈຳວັນອີ່ຫຍັງກໍແລ້ວແຕ່ເນາະ ກໍສາມາດແບບພິມເຂົ້າຢູທູບ ຊອກຫາແບບວ່າຂໍ້ມູນຕ່າງໆ ກໍກ່ຽວກັບປະເທດໄທທັງນັ້ນພີ່ນ້ອງ. ເພາະສະນັ້ນແຫຼະ ຄົນລາວເຮົາເອງນີ້ກໍພ ະຍາຍາມແບບວ່າຮັກປະເທດໄທຫຼາຍໆ ແບບວ່າເຄົາລົບເຊິ່ງກັນແລະກັນ ເຄົາລົບໃຫ້ພີ່ນ້ອງຄົນໄທຫຼາຍໆ ພີ່ນ້ອງ ເພາະວ່າເຮົານີ້ອາໄສປະເທດໄທນີ້ຫຼາຍສິ່ງຫຼາຍຢ່າງໃນໂລກປັດຈຸບັນນີ້ເນາະ ທຸກສິ່ງທຸກຢ່າງແຫຼະ ເຮົາວ່າໄດ໋ ໃນຄວາມຄິດເຮົາ ສ່ວນຕົວເຮົາອະ ອາໄສຫຼາຍຢ່າງ ພີ່ນ້ອງ ເຮົາເອງເຮົາກະອາໄສປະເທດໄທຫຼາຍສິ່ງຫຼາຍຢ່າງ ການທີ່ເຮົາມີທຸກມື້ນີ້ ເຮົາກະເພາະວ່າເຮົາມາຫາເງິນປະເທດໄທແຫຼະເນາະ ເຮົາເຮັດໃຫ້ແບບຄອບຄົວມີຢູ່ມີກິນ ແບບຄອບຄົວແບບວ່າສຸກສະບາຍຂຶ້ນ ຈັ່ງຊີ້ ກະເພາະວ່າເຮົາມາຫາເງິນຢູ່ທີ່ປະເທດໄທແຫຼະ ເຮົາກະຄົນໜຶ່ງແຫຼະເນາະ ແບບວ່າມາຫາເງິນປະເທດໄທ ພີ່ນ້ອງ ຫຼາຍປີ 6-7 ປີແລ້ວ ເຮົາກະພະຍາຍາມບອກຕົວເອງວ່າ ເຮົາຕ້ອງທຳໂຕໃຫ້ດີ ເຮົາຕ້ອງແບບວ່າຢູ່ໃຫ້ເປັນ ຢູ່ໃນກອບ ຢູ່ໃນກົດໃນເກນ ພີ່ນ້ອງ ກະແນ່ນອນແຫຼະ ບາງທີມັນມີແດ່ແຫຼະເນາະ ການທີ່ເຮົາມາທຳງານຫຼາຍແບບຫຼາຍຄົນແບບຊີ້ນະ ຮ້ອຍພໍ່ພັນແມ່ມາເຈີກັນ ມັນກະບັນຫາຕ່າງໆ ມັນກະຄ່ອນຂ້າງທີ່ຈະແບບວ່າມີຢູ່ແລ້ວ ກະເປັນທຳມະດາແຫຼະພີ່ນ້ອງ ຂອງການແບບວ່າມາຫາເງິນເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະເຮົາກະຊິເວົ້າພຽງເທົ່ານີ້ແຫຼະ ມາແບບວ່າອະທິບາຍໃຫ້ພີ່ນ້ອງຄົນໄທເນາະ ທີ່ແບບວ່າເພິ່ນອາດຈະບໍ່ເຂົ້າໃຈເນາະ ເຫດຜົນຫຼັກໆກະຄືແບບວ່າ ຄືຢ່າງເຮົາເວົ້າແຫຼະເນາະ ມາໄທກະມາງ່າຍ ແລ້ວກະໃກ້ບ້ານເຮົາ ແລ້ວກະຫາເງິນງ່າຍ ເຮົາຢາກກັບຕອນໃດກະກັບ ພາສາ ວັດທະນະທຳ ອີ່ຫຍັງມັນກະໃກ້ຄຽງກັນ ກະເລີຍເຮັດໃຫ້ຄົນລາວນີ້ມາຫາເງິນຢູ່ໄທເນາະ ແລ້ວກະມາຢູ່ໄທກະຮູ້ສຶກວ່າປອດໄພຫຼາຍສິ່ງຫຼາຍຢ່າງແບບຊີ້ນະ ມັນສະດວກສະບາຍພີ່ນ້ອງ ກະເລີຍມີທາງດຽວທີ່ຈະແບບວ່າເຮັດໃຫ້ຄອບຄົວມີຢູ່ມີກິນ ກະຄືປະເທດໄທແຫຼະພີ່ນ້ອງ. ກະເຮົາກະຄົນໜຶ່ງແຫຼະເນາະ ແບບວ່າມາຫາເງິນຢູ່ໄທເນາະ ກະເຮັດໃຫ້ແບບຄອບຄົວແບບວ່າມີຢູ່ມີກິນ ມັນອາດຈະບໍ່ລ່ຳລວຍຂະໜາດນັ້ນພີ່ນ້ອງ ແຕ່ວ່າມັນເຮັດໃຫ້ຄອບຄົວເຮົາມີຢູ່ມີກິນ ເຮົາກະໂອເຄແລ້ວ ບໍ່ໄດ້ແບບຕ້ອງການອີ່ຫຍັງມາກມາຍເນາະ. ຄຳວ່າລວຍນີ້ ມັນບໍ່ແບບວ່າ ເອີຍ ເຮົາມາຂາຍແຮງແລ້ວມັນຊິລວຍແບບຊີ້ ມັນເປັນໄປບໍ່ໄດ້ພີ່ນ້ອງ. ຄຳວ່າລວຍມັນຕ້ອງມີຫຼາຍປັດໄຈ ເຮົາຕ້ອງມີໄອ້ທຸລະກິດ ເຮົາຕ້ອງແບບວ່າເປັນເຈົ້າຂອງທຸລະກິດໂນ່ນນີ້ນັ້ນ ມັນເຖິງຈະລວຍໄດ້ເນາະ. ແຕ່ວ່າຄຳວ່າລວຍຄົນເຮົາມັນກະບໍ່ຄືກັນດອກພີ່ນ້ອງ. ສຳລັບເຮົາ ຄຳວ່າລວຍນີ້ເຮັດໃຫ້ຄອບຄົວມີຢູ່ມີກິນ ແບບມີເງິນໃຊ້ ແບບວ່າແຄ່ນີ້ເຮົາວ່າ ສຳລັບເຮົາ ເຮົາວ່າລວຍແລ້ວ ແຕ່ສຳລັບຄົນອື່ນອາດຈະແບບມີເງິນກ້ອນໃຫຍ່ໆເຖິງຈະລວຍເນາະ. ອັນນີ້ກະແລ້ວແຕ່ຄົນພີ່ນ້ອງ ແລ້ວແຕ່ມຸມມອງ ແລ້ວແຕ່ຄົນຄິດເນາະ. ຄລິບນີ້ກະບໍ່ຫຍັງຫຼາຍເນາະ ກະຂອບຄຸນພີ່ນ້ອງຫຼາຍໆ. ຕອນນີ້ກະແດດເລີ່ມໄລ່ແລ້ວພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າເນາະ. ຂອບຄຸນທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ເອົາໄວ້ພໍ້ກັນຄລິບໜ້າ ຝາກພີ່ນ້ອງກົດຕິດຕາມແດ່ເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.